ນະຄອນຫຼວງວຽງຈັນຂອງພວກເຮົາໄດ້ປ່ຽນທິດທາງການສັນຈອນໃນຕົວເມືອງຄືນໃໝ່ ຈຳນວນເກົ້າເສັ້ນທາງ ເຊັ່ນ ຖະໜົນດອນຈັນແຄມຂອງ, ຖະໜົນຟ້າງຸ່ມ ແລະ ຖະໜົນເຈົ້າອະນຸ. ຕິດຕາມໄດ້ຈາກ ມຸກມີນາ ບົວພາ ລົງພື້ນທີ່ລາຍງານ. ທ່ານຜູ້ຊົມ, ໃນປັດຈຸບັນນີ້ ໃນນະຄອນຫຼວງວຽງຈັນໄດ້ມີການປັບປ່ຽນທິດທາງໃນການສັນຈອນຄືນໃໝ່ ໃນຈຳນວນເກົ້າເສັ້ນທາງໃນຕົວເມືອງ, ເຊິ່ງວ່າຈະໄດ້ມີການຈັດຕັ້ງປະຕິບັດເລີ່ມຕັ້ງແຕ່ວັນທີ 28 ກຸມພາທີ່ວ່າຈະມາເຖິງນີ້. ດັ່ງນັ້ນ, ຜູ້ທີ່ວ່າໃຊ້ລົດໃຊ້ຖະໜົນຄວນຮັບຮູ້ໃຫ້ລະອຽດ ເພື່ອສະດວກໃນການເດີນທາງໃນການສັນຈອນໄປມາ. ຊຶ່ງຈະມີເສັ້ນທາງໃດແດ່ນັ້ນ ແລະ ຍ້ອນສາເຫດຫຍັງຈຶ່ງມີການປັບປ່ຽນເສັ້ນທາງຄືນໃໝ່? ເຮົາໄປຮັບຊົມລາຍລະອຽດພ້ອມກັນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອອກບົດແນະນຳວັນທີ 23 ກຸມພາ 2026 ເລື່ອງການປັບປຸງທິດທາງການສັນຈອນໃໝ່ ຈຳນວນເກົ້າເສັ້ນທາງ ໃນເຂດໃຈກາງຕົວເມືອງ ເພື່ອແກ້ໄຂບັນຫາການຈະລາຈອນແອອັດ ແລະ ກຽມພ້ອມສຳລັບການເປີດນຳໃຊ້ລະບົບລົດເມດ່ວນ BRT ຊຶ່ງເກົ້າເສັ້ນທາງດັ່ງກ່າວມີດັ່ງນີ້. ໜຶ່ງ, ຖະໜົນດອນຈັນແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ປ່ຽນມາເປັນສອງທິດທາງ ຫຼື ທູເວ, ສາມາດແລ່ນສວນກັນໄດ້. ຜູ້ນຳໃຊ້ລົດໃຊ້ຖະໜົນທີ່ຈະເດີນທາງໄປທາງທິດເໜືອ ສາມາດຂີ່ຂຶ້ນມາແຕ່ສາມແຍກປາກປ່າສັກ, ສາມາດຂີ່ລົງໄປເສັ້ນທາງທາດຂາວ ແລະ ຖະໜົນທ່າເດື່ອໄດ້ ແລະ ຜູ້ທີ່ຈະເດີນທາງໄປທາງທິດໃຕ້ ສາມາດລ້ຽວຊ້າຍອອກໄປໄຟແດງທາດຂາວ ແລະ ຜູ້ຂັບຂີ່ທີ່ມາຈາກຖະໜົນທ່າເດື່ອ ສາມາດຂີ່ເຂົ້າສູ່ຖະໜົນດອນຈັນ ຂຶ້ນມາສາມແຍກປາກປ່າສັກໄດ້. ສອງ, ຖະໜົນຟ້າງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາຂຶ້ນ, ໄດ້ປ່ຽນມາເປັນທິດທາງຂາລົງ. ຜູ້ນຳໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກ ຫາຖະໜົນທ່າເດື່ອ. ສາມ, ຖະໜົນເຈົ້າອະນຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ຂັບຂີ່ຈາກຖະໜົນຟ້າງຸ່ມລົງມາຫາໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ, ປັດຈຸບັນໄດ້ປ່ຽນມາເປັນທິດທາງດຽວ ຫຼື ວັນເວ ຂາຂຶ້ນ, ຈາກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ, ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ສີ່, ຖະໜົນຝຣັ່ງຊົວຢິນ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ຫ້າ, ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ຫົກ, ຖະໜົນມັນທາຕຸລາດ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ເຈັດ, ຖະໜົນກາລິນີ ຕັ້ງແຕ່ໜ້າສະຖານທູດຝຣັ່ງ, ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້ ທັງຂາຂຶ້ນ ແລະ ຂາລົງ, ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ແປດ, ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນມາເປັນການສັນຈອນສອງທິດທາງ ຫຼື ທູເວ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ ວັນເວ. ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ, ແຕ່ບໍ່ສາມາດຂັບຂີ່ມາຈາກໄຟອຳນາດ ໂຮງໝໍມະໂຫສົດ ຫາໄຟອຳນາດແພດສາດ ຫ້າມໄປຊື່ ໃຫ້ລ້ຽວຂວາລົງໄປຕາມຖະໜົນເສດຖາທິລາດ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ສຳລັບລົດທົ່ວໄປທີ່ອອກມາແຕ່ເສັ້ນທາງດ້ານຂ້າງສະຖານທູດຝຣັ່ງ ໃຫ້ລ້ຽວຂວາໄປທາງຖະໜົນຄູວຽງ ແຕ່ຫ້າມລ້ຽວຊ້າຍຂຶ້ນໄປຖະໜົນມະໂຫສົດ. ເກົ້າ, ຖະໜົນທີ່ລົດເມດ່ວນ BRT ແລ່ນສວນທິດທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ ສືບຕໍ່ແລ່ນສອງທິດທາງ ໄປຖະໜົນເສດຖາທິລາດ ຮອດວັດອິນແປງ ສືບຕໍ່ແລ່ນໄປຕາມຖະໜົນສຸພານຸວົງ ລ້ຽວຂວາໄປຫາຖະໜົນສີ່ທ່ານ ແລະ ລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ພາຫະນະທົ່ວໄປທີ່ສັນຈອນມາແຕ່ຖະໜົນສາມແສນໄທ ແມ່ນຫ້າມລ້ຽວຊ້າຍເຂົ້າສູ່ຖະໜົນສີ່ທ່ານ ໄປສູນສຸຂະພາບ ແລະ ພັດທະນາໄວໜຸ່ມນະຄອນຫຼວງວຽງຈັນ. ບົດແນະນຳສະບັບນີ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 28 ກຸມພາ 2026 ເປັນຕົ້ນໄປ.